ພາກັນມານັ່ງກອກນອກຢູ່ນີ້ເນາະ ບາດນີ້ ພາກັນມາແຕ່ທາງໃດອີກບາດນີ້ນະ. ອັນນີ້ຄືສວນສັດໃນບ້ານອີ່ຫຼີ ສວນສັດສ່ວນໂຕອີ່ຫຼີ ບໍ່ຈຳເປັນຕ້ອງແບບຈ່າຍເງິນໄປເບິ່ງສວນສັດເນາະ ເພາະວ່າຢູ່ໃນໝູ່ບ້ານນີ້ມີຄົບທຸກຢ່າງເລີຍ. ອ້າວ ພາກັນມາແຕ່ທາງໃດບາດນີ້ ບຶດລະນົກ ບຶດລະລິງ ບຶດລະແມວ ອັນມາແອບກິນອັນຜັກຂ້ອຍນີ້ນະ. ຂ້ອຍປູກຫຍັງບໍ່ໄດ້ເລີຍ ປູກໄດ້ແຄ່ຊ່ຳນີ້ແຫຼະ ອັນຕະໄຄ ຂ່າ ແຄ່ນີ້ແຫຼະ ທີ່ແບບຍັງມີຊີວິດລອດຢູ່ ຢ່າງອື່ນຄືປູກບໍ່ໄດ້ເລີຍ. ອ້າວ ພາກັນມາແຕ່ທາງໃດບາດນີ້ ເບິ່ງແມ ມາລົ້ມອັນຕົ້ນຂ່າຂ້ອຍ ເບິ່ງແມ ຂ້ອຍກໍບໍ່ກ້າຍ່າງອອກໄປຫຼັງບ້ານເລີຍເນາະ ບໍ່ກ້າອອກໄປເກັບຜ້າເລີຍ. ຍ່າງມາຂ້າງຫຼັງບ້ານຕົກໃຈ ຄິດວ່າອີ່ຫຍັງມານັ່ງກອກມອກຢູ່ ເບິ່ງແມ ເບິ່ງແມ ນັ່ງຢູ່ມຸມໃດກໍມີ ປ້າ ນັ່ງແບບສະບາຍໃຈຂະໜາດ. ເພິ່ນຄືຊິເຢັນເພິ່ນລະເນາະ ເພາະວ່າຝັ່ງນີ້ມັນຮົ່ມຫັ້ນນະ ຝັ່ງນັ້ນມັນແດດ ເພິ່ນກໍບໍ່ໄປເນາະ ເພິ່ນກໍພາກັນມາລວມຕົວຢູ່ນີ້ແຫຼະ. ແຕ່ວ່າລິງຢູ່ນີ້ນະ ບໍ່ຢ້ານຄົນເລີຍ ເບິ່ງແມ ຄົນນີ້ນະຢ້ານລິງ. ເບິ່ງແມ ປ້າ ມານອນແກກແງກ ຄິດວ່າໄປໃສຕັ້ງແຕ່ດົນລະ. ໄປ ຂ້ອຍມາແອບເບິ່ງ ກໍຍັງຢູ່ບ່ອນເກົ່າ ເບິ່ງແມ ມານອນແອກແຫຼກຢູ່ແບບນີ້ ປຸ້ນນະ. ໂອ້ໂຫ ນອນແບບສະບາຍໃຈເລີຍ ປ້າ. ເພິ່ນກໍມາຄົ້ນອັນກິນອັນຕົ້ນອັນຂ່າຂ້ອຍຫັ້ນແຫຼະ ພໍກິນແລ້ວພວກເພິ່ນກໍພາກັນນອນແບບນີ້. ປາຕິໂຕ ຄືຊິເຢັນສະບາຍເນາະ ເບິ່ງແມ. ບາດນີ້ພໍ່ໃຫຍ່ແມ່ໃຫຍ່ມາລວມຕົວກັນອີກລະ ຈັກເພິ່ນມີຈັກໂຕພຸ້ນນະ ນັ່ງຫຼັບກໍມີ ມານັ່ງຊຸມນຸມກັນແມ ເພິ່ນເຫັນ